ມັນວິດຊົນນ້ອງໄດ້ ກໍເລີຍອັນຊົນຍ່ອງເນາະ ເຕະເລີຍລົ້ມ. ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນ ສະຫວັນໄຊບັນຍາອີກແລ້ວ ພີ່ນ້ອງ. ກໍບໍ່ມີຫຍັງ ພີ່ນ້ອງ ເພາະວ່າບ່າວສະຄອນມາຊ່ວຍວຽກງານເນາະ ແບບວ່າບ່າວຄອນກໍເປັນຄະນະຊາວໜຸ່ມບ້ານ ວ່າງ່າຍໆນະ ພີ່ນ້ອງ ແລ້ວກໍທັງເປັນຫົວໜ້າຊາວໜຸ່ມ ແລ້ວກໍທັງເປັນສະມາຊິກບ້ານນະ ພີ່ນ້ອງເນາະ. ແລ້ວກໍບໍ່ມີຫຍັງ ແບບວ່າບ່າວຄອນມາຊ່ວຍວຽກ ແບບວ່າມື້ອື່ນວັນທີ 25 ມື້ອື່ນ ແບບວ່າເຂົາຢາກປະກາດ ແບບວ່າສຳນັກປົກຄອງ ພີ່ນ້ອງ ປົກຄອງ ແບບວ່າບ້ານບ່າວຄອນ ເປັນບ້ານທາງໃດ ເປັນບ້ານພັດທະນາອີກບ້ານໜຶ່ງ ພີ່ນ້ອງ. ເຂົາເຈົ້າຢາກປະກາດຕາແສງເນາະ ເປັນບ້ານພັດທະນາ ພີ່ນ້ອງ. ອັນນີ້ຈະເປັນຫ້ອງສະໂມສອນເນາະ ແບບວ່າທາງນັ້ນແມ່ນໂຕະເຕັນ ແບບວ່າເພິ່ນສະຫັດສະພາ ພີ່ນ້ອງ ສະພາແຂວງເນາະ ແບບວ່າມີເຈົ້າແຂວງລົງມາມື້ອື່ນ ພີ່ນ້ອງ ເປັນວັນທີ 25 ເດືອນ 6 2026 ພີ່ນ້ອງ. ບ້ານບ່າວຄອນກະອີກບ້ານໜຶ່ງເນາະ ທີ່ພັດທະນາເທື່ອລະກ້າວ ເທື່ອລະກ້າວເນາະ ພີ່ນ້ອງ. ອັນນີ້ຈະເປັນ ອັນນັ້ນເຮືອນເຂົາເຈົ້ານອນ ແບບວ່າພວກເປັນປະທານເນາະ ເປັນຫົວໜ້າຈຸດສຸມ ວ່າງ່າຍໆ ພີ່ນ້ອງ ແລ້ວກໍພັກຢູ່ນີ້ເນາະ. ແລະ ທາງນັ້ນແມ່ນຫ້ອງການອີກຫ້ອງການໜຶ່ງເນາະ ແບບວ່າສະໂມສອນຄືເກົ່າ ແລ້ວກໍທາງນັ້ນຈະເປັນໂຮງໝໍນ້ອຍ ພີ່ນ້ອງ ສຸກສາລາ ວ່າງ່າຍໆເນາະ ພີ່ນ້ອງເນາະ. ຕອນນີ້ກໍບັນຍາກາດຍາມຕອນທ່ຽງ ເວລາກໍປະມານ 2 ໂມງເນາະ ບ່າວຄອນພັກຜ່ອນ ພີ່ນ້ອງ ພໍຫຼັງຈາກການກິນເຂົ້າແລ້ວ ພັກຜ່ອນນະ ພີ່ນ້ອງ. ຄົນກໍມາຫຼາຍເນາະ ຄົນມາ ແບບວ່າຄົບຄະນະເນາະ ພີ່ນ້ອງ. ອັນນີ້ຈະເປັນເຕັນບ່ອນເຂົາເຈົ້າຢາກເປີດຢາກຂາຍເຄື່ອງມື້ອື່ນເສົາເນາະ ພີ່ນ້ອງເນາະ ມື້ອື່ນເສົາຂອງວັນທີ 26 ເດືອນ ບໍ່ແມ່ນ ວັນທີ 25 ເດືອນ 6 ປີ 2026 ເນາະ ພີ່ນ້ອງ. ແມ່ນວ່າບ້ານບ່າວຄອນກໍອີກບ້ານໜຶ່ງທີ່ມ່ວນ ພີ່ນ້ອງ ທີ່ພັດທະນາເທື່ອລະກ້າວແຕ່ລະປີເນາະ ຄ່ອຍພັດທະນາໄປເນາະ. ເປັນວ່າບ້ານບ່າວຄອນກັບບ້ານຕັງອາໄລເນາະ ບ້ານຕັງອາໄລລະແບງວິລະຊົນ ວ່າງ່າຍໆເນາະ ກັບເມືອງນອງ ແຂວງສະຫວັນນະເຂດເດີ ພີ່ນ້ອງ. ເພາະວ່າ FC ຜູ້ໃດ ຫຼືວ່າພີ່ນ້ອງທາງໃດມາຢ້ຽມມາຢາມບ້ານບ່າວຄອນ ກໍມາທັກຫາບ່າວຄອນໄດ້ເນາະ ພີ່ນ້ອງເນາະ. ບ່າວຄອນຊິພາໄປຊົມເລີຍບ້ານບ່າວຄອນເນາະ ໄປຕິດຕາມກັນເລີຍ ວິຖີຊີວິດ ໃຊ້ຊີວິດປະຈຳວັນ ການກິນການຢູ່ແບບຈັ່ງໃດ ພີ່ນ້ອງເນາະ. ເຮັດວຽກຫຍັງ ຖືວ່າມີຫຍັງແດ່ເນາະ ເຮັດແຕ່ລະມື້ ວິຖີຊີວິດຂອງບ່າວຄອນ ແລ້ວກະຊາວໝູ່ບ້ານ ບ່າວຄອນຊິອະທິບາຍນະ. FC ຄົນໃດມາຢາກມາຢ້ຽມມາຢາມບ້ານບ່າວຄອນ ເປັນບ້ານຕົວແບບອີກບ້ານໜຶ່ງ ພີ່ນ້ອງ ຂອງເມືອງນອງ ວ່າງ່າຍໆນະ ພີ່ນ້ອງເນາະ. ຈຸດສຸມກໍມີສອງຈຸດສຸມ ແຕ່ວ່າຈຸດສຸມບ້ານບ່າວຄອນຕັງອາໄລນີ້ເປັນເກົ່າບ້ານແບບຢ່າງ ພີ່ນ້ອງ ທີ່ພັດທະນາເທື່ອລະກ້າວເທື່ອລະປີເນາະ ພີ່ນ້ອງເນາະ. ຕອນນີ້ກະບ່າວຄອນຊິໄປຖ່າຍບ່ອນເຮັດວຽກ ພີ່ນ້ອງ ບ່ອນເຮັດວຽກທີ່ບ່າວຄອນຊ່ວຍວຽກເນາະ ແລ້ວກະມີຈັດໂຕະເຕັນ ແລ້ວກະມີຈັດໂຕະແບບວ່າໂຕະປະທານ ໂຕະຫຍັງແຫຼະ ແຕ່ລະຂະແໜງການຕ້ອງຄົບ ພີ່ນ້ອງ. ພັດທະນາເທື່ອລະກ້າວນະ ພີ່ນ້ອງເນາະ. ຕອນນັ້ນແມ່ນເພິ່ນຈະຮັບໂຕະເຕັນແບບວ່າເນາະ ຕັ້ງປະມານ 300 ກວ່າຕັ້ງ ພີ່ນ້ອງ ປະມານນັ້ນແຫຼະ ພີ່ນ້ອງ ຕັ້ງໂຕະປະທານພ້ອມ ພີ່ນ້ອງ 300 ກວ່າຕັ້ງ ພີ່ນ້ອງເນາະ. ແລະ ທາງນັ້ນເພິ່ນຈະເປັນ ຖ້າບ່ອນຖ່າຍຮູບ ແບບວ່າເພິ່ນປະກອບ ແບບວ່າເພິ່ນປະກາດເນາະ ສຳນັກງານຄະນະກຳມະການປົກຄອງຕາແສງ ຕັງອາໄລ ລະແບງວິລະຊົນເນາະ ພີ່ນ້ອງ ປະມານນັ້ນແຫຼະ. ເມືອງນອງ ແຂວງສະຫວັນນະເຂດ ພີ່ນ້ອງ ກໍຄົນມາຊ່ວຍວຽກ ແບບວ່າເພິ່ນເຮັດຕາມແຕ່ລະຄະນະ ຕ້ອງມີຄົບຄະນະມາຈາກເມືອງ ພີ່ນ້ອງ ເມືອງນອງເນາະ. ມີຄະນະຕຳຫຼວດ ທະຫານ ແພດ ໝໍ ຕ້ອງມາຄົບ ພີ່ນ້ອງ ທາງພະນັກງານເມືອງນອງ ພີ່ນ້ອງ ມາຊ່ວຍເນາະ ພີ່ນ້ອງເນາະ. ໄປຕິດຕາມກັນເລີຍ ພີ່ນ້ອງ ມີຫຍັງແດ່ເພິ່ນເຮັດນະ ພີ່ນ້ອງ. ຂອງຢູ່ຂອງກິນແລ້ວເຂົາຊິມາຍໍເອງ ຂອງຢູ່ຂອງກິນເຂົາມາຍໍເອງ. ຢ່າໄປຫາໂຕດອກໄມ້ອີກນະ ບໍ່ມີ ມີມາຕັ້ງ ລຽບມັນ ມື້ອື່ນນີ້ເຮັດໃຫ້ໝົດ ນີ້ກິນອາຫານ ກິນອາຫານຢູ່ພີ້ເລີຍ ໄກເລີຍ. ມີແຕ່ໝົດແລ້ວໄປນັ່ງລວມກ່ອນເລີຍ ໃຫ້ເຂົາຍຳໝົດ ນອນເຝົ້າໄວ້ບໍ່ ນອນເຝົ້າເລີຍໃຫ້ໝົດມາຕຶກເລີຍ. ນີ້ ແນວເຈາະນີ້ນະ ເຂົາຄືເອົາເມືອແຫຼະ ບໍ່ໄດ້ເຈາະບໍ່? ໄອ້ນ້ອງເຈາະຢູ່ໃນ ເອົາເມືອເດ້ ໃຊ່ ບໍ່ນັ້ນຄືຢູ່ເມືອ ເອົານີ້ມັນຄືຢູ່ເມືອສອງອັນ ກະວ່ານະ ເອົາແລ້ວ ໄປ ໄປຍ້ອນນະ ໄປພຸ້ນແຫຼະ. ແລ້ວໄດ້ຈັບ ກ່ອນໜ່ວຍງານນະ ປ້ອງກັນຄວາມສະຫງົບ. ມັນວິດຊົນນ້ອງໄດ້ ຈະໄດ້ອັນຊົນຍ່ອງເນາະ ເຕະອັນລົມ.